ສະບາຍດີ ມື້ນີ້ຂ້າພະເຈົ້າເອງຈະມາແບ່ງປັນປະສົບການໜ້ອຍໜຶ່ງກ່ຽວກັບການສຶກສາຢູ່ຫວຽດນີ້ ເພາະວ່າມັນຈະເຮັດໃຫ້ພວກເຮົາຮູ້ກ່ຽວກັບການດຳລົງຊີວິດຂອງເຂົາເຈົ້າ ແລະ ຈະໄດ້ປະສົບການກ່ຽວກັບການຮຽນຂອງເຂົາເຈົ້າເນາະ. ໃຜທີ່ຢາກມາຮຽນຫວຽດນະ ມາຟັງວ່າມັນເປັນແນວໃດເນາະ ຄວາມຮູ້ສຶກຂອງແຕ່ນະ. ສຳລັບຂ້າພະເຈົ້າແລ້ວວ່າ ແນະນຳໃຫ້ວ່າ ຖ້າວ່າຊິມາຮຽນຢູ່ຫວຽດນະ ຢ່າງໜ້ອຍໃຫ້ໄປຮຽນພາສາຫວຽດປະມານ 4-5 ເດືອນກ່ອນຊິມາ ເພາະວ່າມາຮຽນຢູ່ຫວຽດນີ້ ອາຈານເຂົາອາຈານລຶ້ງລັກ ຢູ່ໂຮງຮຽນທີ່ວ່າຂ້າພະເຈົ້າມາຮຽນນີ້ ວ່າບໍ່ໄດ້ພາສາຫວຽດແທ້ໆນີ້ ມັນຈະເຮັດໃຫ້ມີບັນຫາເລື່ອງການຮຽນ. ອີກຢ່າງ ທຸກຄົນທີ່ວ່າມາຮຽນຢູ່ຫວຽດນີ້ນະ ຈະຕ້ອງເອົາໃຈໃສ່ເລື່ອງການຮຽນເດ້ ເລື່ອງການທີ່ວ່າມາຢູ່ນີ້ເດ້ ເພາະວ່າພວກເຮົາທຸກຄົນທີ່ວ່າມາຮຽນຢູ່ຫວຽດນີ້ເນາະ ມັນຢູ່ໄກຈາກຄອບຄົວແລ້ວເນາະ ພໍ່ແມ່ບໍ່ເຫັນແລ້ວ ບໍ່ວ່າທີ່ວ່າຈຸເອື້ອຍ ຫຼືວ່າຈຸອ້າຍນະ ເຂົາອາດຈະພາຈຸນ້ອງເຮົາ ຫຼືວ່າຈຸທີ່ວ່າມາກ່ອນນະ ເຂົາຈະມີປະສົບການແລ້ວ ເຂົາຈະພາຈຸທີ່ວ່າມາຕາມຫຼັງ ໄປຕິດສິ່ງທີ່ວ່າສິ່ງເສບຕິດ ຫຼືວ່າສິ່ງທີ່ວ່າມຶນເມົາຕໍ່ການຮຽນ ຫຼືວ່າຈະບໍ່ດີຕໍ່ສຸຂະພາບນະ ມັນຈະຫຼາຍໆ ຈະເຫັນປົກກະຕິກ່ຽວກັບການມາ ທີ່ວ່າຈະມາຮຽນຢູ່ຫວຽດນີ້ເນາະ ຢ່າງໜັກໆແລ້ວໃຫ້ມີການມາທ່ອງທ່ຽວ ຫຼືວ່າມາລອງປະສົບການກ່ອນ ເພາະວ່າຈະມາຮຽນ ຫຼືວ່າມາເຮັດວຽກ ຫຼືວ່າມາວິທີໃດກໍຕາມທີ່ວ່າຈະມາຫວຽດເນາະ ເພາະວ່າຫວຽດນີ້ແມ່ນປະເທດໜຶ່ງທີ່ວ່າມັນເງິນອາດຈະເຟີ້ກວ່າລາວໜ້ອຍໜຶ່ງ ແຕ່ວ່າດຽວນີ້ການສຶກສາເຂົາດີກວ່າປະເທດເຮົາ ແຕ່ວ່າມີບາງຢ່າງຢູ່ປະເທດເຮົາກໍດີກວ່າປະເທດເຂົາກໍມີ ແຕ່ວ່າມັນກໍຄືມັນແຕກຕ່າງກັນ. ຖ້າວ່າແມ່ນໃຜທີ່ວ່າຢາກມາຮຽນຫວຽດນະ ແນະນຳໜັກໆແລ້ວຕ້ອງຮຽນພາສາຫວຽດກ່ອນມາ ເພາະວ່າຈະມີບັນຫາເລື່ອງການຮຽນ ອາດຈະເຮັດໃຫ້ຮຽນຍາກໆ ເຂົ້າໃຈຍາກໆ ຫຼືວ່າຈະໄດ້ເຮັດຮຽນໜັກໆ ຄືພວກເຈົ້າເອງນີ້ ຍັງຮຽນແລ້ວອອກສຽງກໍບໍ່ຖືກອີກ ເພາະວ່າເວົ້າພາສາລາວກໍບໍ່ຈະແຈ້ງປານໃດ ຈະເຮັດໃຫ້ການຮຽນນະຊັກຊ້າ ຈັ່ງບໍ່ທັນຜູ້ອື່ນ. ອີກຢ່າງຢູ່ໂຮງຮຽນທີ່ຂ້າພະເຈົ້າມາຮຽນຢູ່ນີ້ ມັນແມ່ນໂຮງຮຽນທີ່ວ່າອາດຈະໄດ້ທຸກຢ່າງທີ່ຈະສະດວກ ແລະ ສະບາຍທີ່ສຸດ ເພາະວ່າໃນການຮຽນການສອນຂອງອາຈານນີ້ ມັນຈະເປັນລະບົບລະບຽບທີ່ວ່າມັນຈະເປັນການຮຽນຂອງເຂົາ ແລ້ວເຂົາຈະເປັນລະບົບລະບຽບແລ້ວລຶ້ງລັກເລີຍ. 2 ອາທິດນີ້ເຂົາຮຽນໝົດສີ່ບົດ ແລະ ພໍກວດກາໄປເລີຍ. ອີກຢ່າງ ອາຈານເຂົາກວດກາແລ້ວເຂົາຈະລຶ້ງຫຼັກການ ຫຼັກໄວຍາກອນຫຼາຍ. ການເວົ້ານີ້ອາຈານເຂົາເນັ້ນໜັກໃຫ້ເລີຍ ເພາະວ່າມັນເປັນ ເຂົາຕ້ອງການຄົນທີ່ວ່າມັນໄດ້ແທ້ໆນະ ຢູ່ໂຮງຮຽນທີ່ວ່າຂ້າພະເຈົ້າມາຮຽນນີ້. ເລື່ອງທີ່ວ່າມາຢູ່ນີ້ນະ ມັນສະດວກສະບາຍຫຼາຍ ການຮຽນການຢູ່ນະ ມັນສະດວກສະບາຍຫຼາຍຄືກັບຢູ່ເຮືອນ. ມານີ້ນອນຮອດເວລາແລ້ວໄປກິນເຂົ້າ ກິນເຂົ້າມາແລ້ວນອນຕໍ່ ມັນເປັນແບບນີ້ ຖ້າຄວາມຮູ້ສຶກຂອງແຕ່ລະຄົນ. ແຕ່ສຳລັບຂ້າພະເຈົ້າແລ້ວມັນເປັນແບບນີ້ ຖ້າວ່າບໍ່ຮຽນ ຖ້າວ່າຮຽນນີ້ໄປກິນເຂົ້າມາແລ້ວມາຮຽນຕໍ່. ຢູ່ຮຽນນີ້ຈະກິນເຂົ້າ ເຂົາຈະລ້ຽງເຂົ້າແຕ່ ມາຮຽນຢູ່ຫວຽດນີ້ເຂົາຈະລ້ຽງເຂົ້າແຕ່ສອງຄາບ ບໍ່ວ່າຢູ່ໂຮງຮຽນອື່ນເຂົາລ້ຽງຫຼາຍບໍ່ ແຕ່ວ່າຢູ່ໂຮງຮຽນເຮົານີ້ເຂົາລ້ຽງແຕ່ສອງຄາບ. ແຕ່ວ່າການກິນນີ້ກໍດີຢູ່ ແຕ່ວ່າອາຫານນີ້ໜ້າຈະວ່າ ຖ້າວ່າອົດບໍ່ໄດ້ນີ້ອາດຈະໜ້າເບື່ອຫຼາຍ ເພາະວ່າອາຫານນີ້ມັນເປັນເລື່ອງປົກກະຕິ ແຕ່ວ່າກິນອາຫານເກົ່າຕະຫຼອດໆໄປ. ການສຶກສາຂອງນັກຮຽນນະ ຂອງຂ້າພະເຈົ້າເອງນີ້ຮູ້ສຶກວ່າມັນ ມາຮຽນແລ້ວຢູ່ລາວບໍ່ໄດ້ຮຽນ ມາຮຽນຢູ່ຫວຽດແລ້ວມັນຍາກໆ. ການຮຽນ ຫຼືວ່າການຂຽນນີ້ອາດຈະມັກຜິດ ເພາະວ່າພາສາຫວຽດນີ້ບໍ່ຄືພາສາລາວ ມັນຈະແຕກຕ່າງກັນ ມັນຈະຄ້າຍຄືພາສາອັງກິດນະ. ຖ້າໃຜໄດ້ພາສາອັງກິດມານີ້ ອາດຈະພໍວ່າ ພໍສຶກສາໄປໄດ້ໜ້ອຍໜຶ່ງ ແຕ່ວ່າອອກສຽງສ່ວນຫຼາຍນີ້ອາດຈະໄປສຽງທາງສຽງພາສາອັງກິດຫຼາຍ ອາດຈະບໍ່ຖືກ. ແຕ່ວ່າກໍບໍ່ເປັນຫຍັງ ຖ້າວ່າຮູ້ພາສາອັງກິດມາກໍດີ ເພາະວ່າມາຮຽນນີ້ບາງຄູອາຈານເຂົານີ້ ເຂົາມັກອະທິບາຍເປັນພາສາອັງກິດໃຫ້ເຮົາ ເຂົາເປັນຄົນຫວຽດ ແຕ່ວ່າເຂົາຮູ້ວ່າເຮົາບໍ່ຮູ້ເນາະ ເຂົາສາມາດອະທິບາຍເປັນພາສາຫວຽດໃຫ້ ລົງປາເລີຍ. ທີ່ວ່າມີລູກສົ່ງມາຮຽນຢູ່ຫວຽດນີ້ນະ ຂ້າພະເຈົ້າຢາກຂໍວ່າໃຫ້ເປັນຫ່ວງເຂົາແດ່ ໃຫ້ຜູ້ອື່ນເບິ່ງດູແລຊີວິດແດ່ ເພາະວ່າສຳລັບຂ້າພະເຈົ້າແລ້ວຮູ້ສຶກວ່າມັນບໍ່ປອດໄພ ເພາະວ່າມັນມາຢູ່ນີ້ແລ້ວມັນເຮັດໃຫ້ຮູ້ສຶກວ່າມັນບໍ່ຄືຢູ່ລາວທີ່ວ່າຄິດເນາະ ເພາະວ່າມັນຈະໄປທາງໃດກໍໄດ້ ໄປທາງໃດກໍໄດ້ນະ ມັນຈະມີຫຼາຍໆທາງໄປ ໄປທາງເສັ້ນ ຕິດ ຫຼືວ່າໄປທາງທີ່ວ່າມັນບໍ່ດີຕໍ່ສຸຂະພາບແດ່ ບໍ່ຕໍ່ການຮຽນແດ່ເນາະ. ຖ້າວ່າເຈົ້າມີລູກຜູ້ໜຶ່ງທີ່ວ່າຊິມາຮຽນຢູ່ຫວຽດ ຂ້າພະເຈົ້າແນະນຳໃຫ້ວ່າ ຄວນປຶກສາໃຫ້ດີ ເພາະວ່າມາຮຽນຢູ່ຫວຽດນີ້ມັນເຂົ້າສິ່ງເສບຕິດນະ ມັນຢູ່ໄກຈາກພໍ່ແມ່ ແລ້ວເຂົາເຮັດແນວໃດກໍໄດ້ ມັນເຮັດໃຫ້ນິໄສເຂົາຕິດ ແລ້ວໄປຮຽນຊັກຊ້າກວ່າຜູ້ອື່ນອີກ ອາຈານມັກດ່າ. ອີກຢ່າງມາຮຽນຢູ່ນີ້ມັນໄກພໍ່ແມ່ ແລ້ວມັນຈະຕ້ອງການເງິນແດ່ ມັນຕິດສິ່ງເສບຕິດແດ່ ມັນຈະຂໍເງິນພໍ່ແມ່ ແລ້ວມັນຈະອ້າງອີງເຖິງບ້ານແດ່. ເງິນເດືອນຢູ່ນີ້ນີ້ມັນສູງ ດຽວນີ້ເຂົາເຈົ້າວ່າມັນສູງ ແຕ່ວ່າມັນກໍພໍໃຊ້ຈ່າຍໄປ ແຕ່ວ່າກໍບໍ່ສາມາດມີເງິນທີ່ວ່າເກັບໄດ້ ຄືເຂົ້າໄປຮຽນປະເທດອື່ນ ແຕ່ວ່າກໍເປັນປະສົບການໜຶ່ງທີ່ວ່າດີ. ຖ້າວ່າເຈົ້າເປັນຜູ້ໜຶ່ງທີ່ວ່າຢາກມາຮຽນຢູ່ຫວຽດ ແນະນຳໃຫ້ວ່າຄວນປຶກສາກ່ອນມາ ເພາະວ່າມັນຈະຜິດແຜນ ແລ້ວຊີວິດຈະປ່ຽນໄປ. ຄວນປຶກສາດີໆແລ້ວມາ.